ສະບາຍດີ ວິດີໂອນີ້ເຮົາຈະມາສອນກ່ຽວກັບການໃຊ້ງານໂປຣແກຣມໜ້າຂາຍໂພສເນາະ ຂອງໂປຣແກຣມ Repost Software. ຕົວນີ້ຈະໃຊ້ຈໍສຳຜັດເນາະ. ກໍລະນີໃຊ້ຈໍສຳຜັດ ເວລາເຮົາຮັບເງິນ ຫຼືວ່າຄິດເງິນເນາະ ໃຊ້ຈັ່ງໃດ? ກໍລະນີລູກຄ້າຍິງຂຶ້ນມາເນາະ ຍິງລາຍການຂຶ້ນມາ ຕິບ ຮັບເງິນເນາະ ກົດຊັບເນາະ ແລ້ວເງິນ 13,000 ກີບ ລູກຄ້າຈ່າຍມາ 20,000 ກົດ 20 ແລ້ວກົດໂອເຄເນາະ. ບິນກໍຈະອອກມາເນາະ. ໂອເຄ ກໍລະນີຮັບຄືນເນາະ ໃຫ້ມັນຈະມີຄລິກອັບເນາະ ມັນຈະມີຣີເທີນເນາະ ກົດຣີເທີນເຂົ້າໄປ ແລ້ວຍິງລາຍການສິນຄ້າທີ່ລູກຄ້າມາສົ່ງເນາະ. ກົດຮັບເງິນເນາະ ກົດແຄຊ ຫຼືວ່າຊັບໄດ້ເລີຍເນາະ. ຖ້າເປັນ 13,000 ກີບ ເຮົາສົ່ງຖ້ວນ ເຮົາບໍ່ຈຳເປັນຕ້ອງກົດຊັບ ເຮົາກົດແຄຊໄປເລີຍ ກົດແຄຊໄປເລີຍ ເງິນຈະຮັບມາເນາະ. ຕົວນີ້ມັນຈະເປັນໃບຣີເທີນເນາະ. ກໍລະນີລູກຄ້າເຂົ້າມາຊື້ໃນໜ້າຮ້ານເນາະ ມັນຫຼາຍຄົນຈັ່ງຊີ້ ລູກຄ້າຄົນທຳອິດຍິງເຂົ້າໄປ ແລ້ວກັບໄປເລືອກສິນຄ້າ ລູກຄ້າຄົນຕໍ່ໄປມາຄິດເງິນ ເຮົາໃຫ້ຄລິກໜ້າພັກຈໍກ່ອນເນາະ ມາໃຊ້ເປັນຈໍສາມ ແລ້ວເຮົາຍິງລາຍການເຂົ້າໄປ ແລ້ວກົດເງິນເນາະ ກົດ 50,000 ຮັບເງິນ ໂອເຄ ເລກຊັບກໍຈະເຕະເນາະ ບິນກໍຈະອອກ. ແລ້ວລູກຄ້າຄົນທີ່ໄປເລືອກສິນຄ້າກັບມາແລ້ວ ໃຫ້ມາເຂົ້າໜ້າພັກເນາະ ແລ້ວມາເລືອກ ໂອເຄ ສາມາດກົດຊັບເຂົ້າໄປ ຈ່າຍ 50,000 ກົດເອັນເຕີ ກົດໂອເຄໄປ ປະມານນີ້ເນາະ. ສຳລັບການໃສ່ສ່ວນຫຼຸດລາຍການ ຫຼືວ່າຫຼຸດທ້າຍບິນນະ ເຮົາຈະບໍ່ຂໍແນະນຳເນາະ ເພື່ອເປັນການບໍ່ໃຫ້ວິດີໂອມັນຍາວເກີນໄປ. ວິດີໂອນີ້ຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.